າຍດີ. ເອົາ ມື້ນີ້ຊິພາໄປລົງທະບຽນໂທລະສັບມືຖືເນາະ, ຊື້ຊິມໃໝ່ ຊື້ຊິມເນັດ ເພາະວ່າຜ່ານມາເນັດມັນແລ່ນບໍ່ໄດ້. ຊື້ຊິມເນັດກ່ອນ ບໍ່ດຽວຊິລົດດັບໄປ. ຊິພາໄປເບິ່ງ. ໂອ້ຍ ທາງວັດນາກ ທາງໃດວັດນາກ? ສົບປະຫຼວງນະ. ທະບຽນ ມື້ນີ້ບໍ່ຍ່າງເດ້ ຂີ່ລົດຈັກ ເພາະວ່າມັນໄລຍະໄກ ມັນໄກແດ່ ເລີຍຂີ່ລົດຈັກເອົາ. ໃກ້ຊິຮອດແລ້ວ ໃກ້ຊິຮອດແລ້ວ ບໍ່ດຽວຊິຮອດແລ້ວເດີ. 3-4-5 ໂມງນີ້ກໍລົດຫຼາຍແລ້ວເນາະ ລົດເລີ່ມຫຼາຍແລ້ວເດນີ້ ບໍ່ມີໃຜຢ້ານໂຄວິດແລ້ວ. ໄປຊື້ເລີຍ ໄປຊື້ເລີຍ ວົງວຽນ ວົງວຽນຕົວໜ້າ ລ້ຽວຂວາ ບ່ອນວົງວຽນ. ມື້ນີ້ເລກອອກ ຄົນຂາຍເລກຫຼາຍ ແລະ ນັ່ງເປັນແຖວຢູ່ເນາະ ມີແຕ່ພວກຂາຍເລກເບິດ. ໂອ້ ໝາກກ້ຽງລຳບາກວະນີ້. ເຫັນແຕ່ຄົນຂາຍເລກເນາະ. ລ້ຽວຂວາລົງໄປເລີຍ. ນີ້ໂຮງຮຽນເອເລັກໂທຣນິກ ໂຮງຮຽນຄອມພິວເຕີ ຮຽນຄອມພິວເຕີ. ໂອ້ ແມ່ນຫຍັງຕຳຫຼວດກວດບາດນີ້? ໂອ້ ມັນແຕ້ມປ້າຍ ແຕ້ມພວກຂົນສົ່ງ ໂຮງຮຽນຂົນສົ່ງ. ໂອ້ ເພິ່ນອະນາໄມ ປາດໂທ້ ຄັກເນາະ ມັນຕັດໝຸ່ນເລີຍ ລະວັງເດີ. ຮອດແລ້ວ ຮອດແລ້ວ ຕົວໜ້າ. ນີ້ ນີ້ແຫຼະ ນີ້ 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 ໄປ ບໍ່ເຂົ້າ ໄປນອກແລ້ວ ບໍ່ເຂົ້າໄປ. ມາຂຶ້ນທະບຽນ ທະບຽນ ຂຶ້ນທະບຽນ ແຈ້ງອຸນຫະພູມນີ້ກ່ອນ. ອຸນຫະພູມຮ່າງກາຍປົກກະຕິ. ສະບາຍດີ ມາຂຶ້ນທະບຽນ ທະບຽນມືຖື. ຊື້ເບີໃໝ່ເຫລອ? ໂດຍ. ຊິມມາໃສ່ໂທລະສັບມາເຫລອ? ນຳມາໃສ່ແອກາດ ເຮັດຊິມອັນນ່າ ຊິມຫຍັງເກາະ ຊິມເນັດນະ. ອັນນັ້ນເພາະວ່າໃສ່ແອກາດມັນອອກມາ ກໍຕ້ອງໄດ້ຖອດຊິມ. ເຕີມເງິນແຕ່ລະເທື່ອຕ້ອງສະໝັກແຕ່ລະເທື່ອເລີຍ. ແມ່ນ ມັນ ໂອ້ ມັນເຕີມລາຍເທື່ອດຽວແລ້ວແບບ ໂອ້ ຄິດວ່າຕາຍເຕີມເທື່ອດຽວແລ້ວ ບໍ່ແມ່ນເນາະ. ຕ້ອງໄດ້ເຕີມທຸກຄັ້ງ. ຕ້ອງສະໝັກ ຖ້າແພັກເກັດໝົດ ເຮົາກໍເຕີມເງິນແລ້ວກໍຕັ້ງ. ໂອເຄ ເຂົ້າໃຈແລ້ວ ເຂົ້າໃຈແລ້ວ. ເຈົ້າ 5870. ຜູ້ໜຶ່ງເພິ່ນໃຫ້ຈັກເບີນີ້ ເພິ່ນໃຫ້ຈັກຊິມ? ອັນຫ້ານຳເບີ. ບໍ່ ຂ້ອຍກາຍ ຄັນຂ້ອຍກາຍນີ້ເປັນແນວໃດ? ມັນກະໃຊ້ໄດ້ ແຕ່ວ່າລູກຄ້າຈະລົງທະບຽນກັບກະຊວງໄດ້ແຕ່ສູງສຸດຄົນລະຫ້າເບີ. ອໍ. ເຈົ້າ ເພິ່ນຍັງບໍ່ໃຫ້ເກີນນັ້ນ ເພິ່ນຈະໃຫ້ຄົນລະຫ້າເບີກ່ອນ. ເພາະວ່າລົງໄປແລ້ວມັນເສຍໄປແລ້ວ ລົງໄປໃໝ່ ລົງໄປໃໝ່ເລື້ອຍໆນະ. ຈະຈຳເປັນຕ້ອງໄດ້ໃຊ້ ໃຊ້ປະຈຳ ເພາະວ່າ ອັນ ຖ້າລູກຄ້າ ດຽວນີ້ເພິ່ນໃຫ້ລົງທະບຽນນຳກະຊວງແລ້ວແມ່ນເນາະ. ບໍ່ໄດ້ໃຫ້ລົງສະເພາະແຕ່ກັບເຄືອຂ່າຍເຮົາຫັ້ນ ແຕ່ວ່າໃນເຄືອຂ່າຍເຮົາມັນໃຊ້ໄດ້ຕະຫຼອດ ແຕ່ວ່າລູກຄ້າຈຳເປັນຕ້ອງ ໂອ້ ໂອ້ ເຂົ້າໃຈແລ້ວ ເຂົ້າໃຈ ຕົວກະຊວງພຸ້ນເນາະ ມີບັນຫາ. ແມ່ນໆ ມັນຕ້ອງສຳພັນວ່າກະຊວງພຸ້ນແຫຼະ ເພິ່ນເກັບກຳນະ. ໄປຕະຫຼາດເຊົ້າກໍປິດ ບໍ່ມີ ເຂົາບໍ່ເຮັດ ເຂົາຊິວ່າ ແມ່ນແລ້ວ ສູນຍັງບໍ່ໄດ້ເປີດ. ໃຊ້ຄອມ ເພາະວ່າມັນຍັງ ອັນນັ້ນ ຕົວລາຍເດືອນ ຕົວລາຍປີມັນຍາກໂພດເວີຍ ມັນໝົດເພື່ອຊິຕໍ່ເງິນອີກ ໃຊ້ຕົວນີ້ເອົາ ໃຊ້ກັບມືຖື ອັນແລັບທັອບຫັ້ນນະ ຖືໄປຖືມາງ່າຍກວ່າ. ຂອບໃຈ. ມັນຊິໄດ້ ໂອ້ ຊິໄດ້ຖອດອອກຖອດເຂົ້າເນາະ. ໃຊ້ເອັມນັ້ນໄດ້ບໍ່? ເອັມສະວິດ ມັນຕັ້ງເອງໃຫ້ເລີຍບໍ່ ຫຼືວ່າເຮົາຕ້ອງຕັ້ງເອງ? ກໍຕ້ອງໄດ້ຕັ້ງເອງ ຕ່າງແຕ່ວ່າມັນສະດວກ ເວລາເຮົາຈະບໍ່ໄດ້ຖອດຊິມອອກມາ. ຖ້າລູກຄ້າມີໂທລະສັບ ລູກຄ້າກໍເອົາມາໂຫຼດແອັບ ຖ້າລູກຄ້າມີໄອແພັດ ກໍເອົາໄອແພັດມາໂຫຼດແອັບກ່ອນ. ໂຫຼດຢູ່ຄອມພິວເຕີໄດ້ປະ? ລອງ ເຮົາບໍ່ແນ່ໃຈວ່າມັນສາມາດດາວໂຫຼດໄດ້ບໍ່. ໄອແພັດກໍເອົາໄອແພັດມາໂຫຼດ ດາວໂຫຼດແອັບສະຕໍໂຫຼດ ເພາະວ່າມັນຈຶ່ງບໍ່ໄດ້ຖອດຊິມເຂົ້າຊິມອອກເນາະ. ເວລາເຮົາໃຊ້ມັນສະດວກກັບໄອ້ການພວກຄອບເຂດໄວຟາຍ ມັນຈະສະດວກ ເພາະວ່າເຄື່ອງນີ້ມັນບໍ່ມີ. ຂອບໃຈ ຂອບໃຈຫຼາຍໆ. ອໍ ນີ້ຊິໄດ້ປິດແມ່ນແລ້ວເດ້. ຂໍຂອບໃຈທີ່ເບິ່ງເນາະ ກົດແຊ ກົດໄລ ກົດຊັບສະໄຄຣບ໌ໃຫ້ເດີ.